ໃນຄລິບທີຫົກນີ້ ເຮົາຈະມາເວົ້າເລື່ອງລາຍໄດ້ຕົວນີ້ເລີຍ. ໃນໜ້ານີ້ເນາະ ມັນຊິມີຢູ່ຫົກຄຳສັ່ງທີ່ເຮົາຈະໄດ້ໃຊ້ ຈະໄດ້ເບິ່ງເນາະ ເພາະວ່າຫົກຄຳສັ່ງນີ້ມັນເປັນຄຳສັ່ງລາຍງານທີ່ເຮົາຢາກຈະກວດສອບຄືນຊື່ໆ. ຖ້າເຮົາບໍ່ຢາກກວດສອບກະຈະບໍ່ຄ່ອຍໄດ້ໃຊ້ເນາະພວກນີ້. ມີແຕ່ເຮົາຄລິກເຂົ້າໄປເບິ່ງແລ້ວມັນກະຊິເຫັນເນາະ ຖ້າວ່າມັນມີລາຍງານເຮົາເຄື່ອນໄຫວຕົວໃດເນາະ. ເຊັ່ນຕົວຢ່າງ ໂບນັດ 20% ໂບນັດ 8% ໂບນັດ 20 ບວກ 8 ນີ້ ໂບນັດ 0.3% ທັອບອັບໃນສາຍງານບໍ ຫຼືວ່າໂບນັດ 2 ຫາ 7% ນີ້. ເຮົາຢາກຮູ້ຕົວໃດ ເຮົາກໍຄລິກເຂົ້າໄປເບິ່ງແລ້ວເນາະ. ຄືໂຕທັອບອັບໃນສາຍງານ ຄລິກເຂົ້າໄປມັນກໍຈະເຫັນວ່າ ສາຍງານເຮົາເຕີມທັງເບິດເທົ່າໃດ ແລ້ວເຮົາໄດ້ຈຳນວນເທົ່າໃດເນາະ ປະມານນີ້ເນາະ. ສ່ວນຕົວອື່ນກະຢາກໃຫ້ທຸກຄົນລອງຄລິກເຂົ້າໄປເບິ່ງເລີຍເນາະ ເພາະວ່າມັນເປັນລາຍງານຊື່ໆເນາະພວກນີ້. ຂ້າພະເຈົ້າກະຈະບໍ່ໄດ້ແນະນຳ ແລ້ວກະບໍ່ໄດ້ເນັ້ນຕົວໃດຫຼາຍເປັນພິເສດເນາະ. ສຳລັບຄລິບນີ້ກະຖືວ່າຈົບລົງພຽງເທົ່ານີ້ເນາະ.